ອ້ຍ ປາດໂທ້ ສຽວນຳເດ້. ຖ້າວ່າຕອກບໍ່ຖືກຈຸດເພິ່ນນີ້ກໍຮົ່ວ. ມັດນະ ມັດ ເອົາລວດນີ້ມັດ ເອົາລວດນີ້ມັດ ເຊືອກມັດ ເອົາລວດມັດກ່ອນ ມັດເຄິ່ງກາງ. ມາພີ່ນ້ອງ ມາຕໍ່ກັນບາດນີ້ເນາະ ພົບເຈີກັນໃນຄລິບນີ້ພີ່ນ້ອງ. ກະມາຮອດເປັນທີ່ຮຽບຮ້ອຍ ແຜ່ນອາລູຊິງເນາະ ແຜ່ນອາລູຊິງຂອງທາງແມ່ຕູ້ຂອງນ້ອງກຶເນາະ. ກະທາງລຸງໜວດໄດ້ຈັດແຈງມາໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກະຖືວ່າ ຮະ ຊິຍິງເຮົາ ບໍ່ວ່າເດີກເອີຍ ຄືໃຈຮ້າຍແທ້ນະ. ລຸງບອກໃຫ້ຍິງ ຊິມາຍິງອ້າຍເຮັດຫຍັງ? ໂດຍ ໂອ້ ຕາຍ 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 ຕາຍເນາະ. ໂອ້ ຂໍໂທດຂໍອະໄພຫຼາຍໆ. ໂດຍ ໂດຍ ບ້າ ຊິໃຈຮ້າຍກັບອ້າຍແທ້ ເຫັນວ່າກໍໄດ້ເນາະ. ເຈັບເລີຍເນາະ. ເປັນບໍ່ເຮີ້ຍ? ເປັນເນາະ. ຮະ? ເປັນ ເປັນບໍ່? ຮ້ອຍ ຈັກຖືກບໍ່ຖືກບໍ່ຮູ້. ມັນຍິງໄດ້ເລີຍ. ໂອ້ໂຫ ໂອ້ ໃສ່ລູກພ້ອມເດ້ນັ້ນ. ແມ່ນ ເບິ່ງເດ້ ລັ່ນໄປຕຳປະຕູເພິ່ນບໍ່ແຮງແນ່ນັ້ນນະເນາະ. ຕາບກ່ອນເນາະ ໂຢ້ ປາດໂທ້ ປານປະສັງແລ້ວນະເນາະ. ເອົາ ກໍຖືວ່າລຳລຽງຕຽມຂຶ້ນໄປມຸງພີ່ນ້ອງ ກໍຖືວ່າໄດ້ມາຄົບເປັນທີ່ຮຽບຮ້ອຍ ທາງລຸງໜວດຈັດແຈງມາໃຫ້ເນາະ. ແຜ່ນອາລູຊິງສີນ້ຳເງິນພີ່ນ້ອງເນາະ ຕັດດ້ວຍທວນສີຄຣີມເນາະ. ກໍຖືວ່າ ໂອ້ ເຂົ້າກັນຢູ່ເດ້ພີ່ນ້ອງເອີຍ ງາມໆ. ອັນນີ້ກໍທາງພໍ່ໃຫຍ່ງາມງອນນີ້ກໍເກັບສີ ແມ່ນບໍ່? ເຮົາເອີ້ນຖືກຢູ່ບໍ່ຊື່ເຈົ້ານະ? ກໍແມ່ນແລ້ວ ພໍ່ໃຫຍ່ງາມງອນເນາະ. ແມ່ນ ເຮົາຍັງວ່າ ອັນ ອ້າຍງາມງອນ ຫຼື ງອນງາມຫັ້ນນະ ມັນລົດຍັງອັນນັ້ນຢູ່ນະ ກໍຊິວ່ານະ ກໍໄດ້ຖາມລາວອີກຄັ້ງໜຶ່ງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນເນາະ. ລົມຊ້ຳເນາະ ຢ່າພາລົມເດີຊ່ວງນີ້. ເອົາແຜ່ນອາລູຊິງຂຶ້ນຊ້ຳບາດນີ້. ໂອ້ຍ ຖ້າລົມນີ້ເອົາຂຶ້ນຍາກແທ້ໃດ໋ພີ່ນ້ອງ. ເກີຍ ມາຈັບຊ່ອຍພໍ່ລຸງເພິ່ນແດ່ລະ. ຊ່ອຍໆກັນໄປເນາະ. ຜູ້ດຽວມັນກໍໂຄ້ງຍາກແຫຼະ ຄືວ່າຫັ້ນແຫຼະ ແຜ່ນມັນໃຫຍ່. ຈັກວ່າແມັດ 10 ເຊັນພຸ້ນຈັກເຄີຍບໍ່? ຮອດບໍ່ລຸງ? ປະມານ 10 ປາຍບໍ່? ໂອ້ ຖືວ່າແຜ່ນໃຫຍ່ຢູ່ດີເນາະ. ຄັກໆໆໆ ລວດ ແນມເບິ່ງຊິຄືຈັ່ງວ່າສັ້ນຕິ. ຢ່າໄປພູດ ພູດ ມົງກະດາດນະ. ຈັກແຜ່ນນີ້ລຸງ? 15 ແຜ່ນ 15 ແຜ່ນບໍ່ທັງເບິດ? ຕື່ມຕົວນັ້ນເດ້. ໂອ້ ອໍ ໂຕອັນທີ່ວ່າເດີເຮືອນນ້ອງພັນນີ້ບໍ່? ແມ່ນ. ເບິດເທົ່າໃດນີ້? 6 ລ້ານທອນ 50 ພັນກີບ. ຮະ? ເງິນ 6 ລ້ານທອນ 50 ພັນກີບ. ອໍ ໂຕ ສະແດງວ່າ ໂດຍ ສຳບາຍດີ ສຳບາຍດີລະ ສຳບາຍດີລຸງ. ຖືວ່າແພງຢູ່ໄດ໋ພີ່ນ້ອງເນາະ ຊຸດໆຢູ່. ເອົາ ຄືຖືວ່າລຳລຽງຂຶ້ນໄປແລ້ວບາດນີ້. ເຊືອກເດ້ເນາະ ຕ້ອງເຊືອກເດ້ນີ້ເນາະ ດຶງຂຶ້ນໄປເນາະ. ມັດ ມືບໍ່ກ້າມັດ. ບໍ່ ຈັບໃຫ້ອັນຖືກຈັງຫວະເດ້ເດີ ຢ່າໄປເຮັດອ່ອນແອກັບມັນນີ້ບໍ່ໄດ້ເດ້ ຄົມຊ້ຳ. ປິດທາງນີ້ບໍ່? ທາງນີ້ເນາະ. ໂດຍ. ລອງເບິ່ງທາງໃດກໍໄດ້. ຂຶ້ນໄປກໍເພິ່ນກໍຊິນັ້ນເອງດອກ ແກະລວດອອກກໍຈວດໂລດເດ້. ມີບໍ່ລວດ? ຖືກແຜ່ນມັນຢູ່ບໍ່? ຖືກແຜ່ນມັນເດ້. ຖືກແລ້ວລຸງເອີຍ. ຮະ? ແຜ່ນມັນນະ. ນີ້. ຄົນລະແຜ່ນບັດນີ້. ເບິ່ງເດີ. ນີ້ບໍ່? ຈັບບໍ່ຖືກເດີ. ຈັບດີໆເດີ. ເຂົາຍັງມັດເບິ່ງຢູ່. ມີບໍ່ລວດ? ລວດມີຢູ່ບໍ່? ນີ້ ເດ້ ເອົານຳປະຕູນີ້ກໍໄດ້. ເອົາ ບັນຍາກາດພີ່ນ້ອງເອີຍ ກໍຖືວ່າໜ້ານອນເດ້. ຊິຮ້ອນກໍບໍ່ຮ້ອນ ມັນອອກແບບພໍດີງາມນະ ບັນຍາຍບໍ່ຖືກ ທາງບໍ່ຕົ້ນກໍໄດ້ ກໍຖືວ່າບັນຍາກາດດີເນາະ. ຄຶ້ມໆຢູ່ຊີ້ແຫຼະນະ ຄືຝົນຊິຕົກນີ້ ຫາກແຕ່ກໍວ່າບໍ່ຕົກພີ່ນ້ອງ. ຄຶ້ມນີ້ມັນຄຶ້ມອັນໜ້າໜາວ ຫົວລົມອອກແຫຼະ ສອງມື້ ສາມມື້ນີ້ຖືວ່າເຢັນພີ່ນ້ອງ. ເລີ່ມແລ້ວອາການນະ. ປາດໂທ້ ກຶ ອາບນ້ຳຢູ່ບໍ່? ເຮີ ເພິ່ນວ່າ ຮະ ເວົ້າຈັບເຈືອ ຮະ ຖາມວ່າອາບນ້ຳຫຼືວ່າໄປຫ້ອງນ້ຳເດ້ ປານນັ້ນເວົ້າແຕ່ມາຕູ້ອາຍຸ 6 ປີ. ຢ່າວ່າເຈົ້າຂອງ ຢ່າວ່າບໍ່ໄດ້ອາບຊ້ຳປະຈັກອັນນີ້ ບໍ່ແມ່ນນັ້ນແປະໂປ້ໄວ້ຊ້ຳປະຈັກມື້ຄືນນີ້ກໍໄດ້. ເຊັ່ນໃດ ມັນໜາວເດ້ເມື່ອວານນີ້. ບືດແລ້ວບໍ່ຮື ບໍ່ຮືເດີປະຕຶງ ພັດໄປເລື້ອຍໆໄດ້ນີ້ເນາະ. ຕາຍແລ້ວ ທັງນ້ອງພັດອາບຢູ່ບໍ່? ແມ່ນບໍ່? ຖາມເຈົ້າໂຕເພິ່ນກໍຊິວ່າອາບ. ສະບາຍດີອ້າຍ ສະບາຍດີ. ຕ້ອງໄປຖາມຄົນຮອບຂ້າງ ຊິໄດ້ຮູ້ວ່າອາບຫຼືບໍ່ອາບ. ຈັກດອກ. ໂອ້ ຖາມເຮົາ ເຮົາກໍວ່າອາບຄືກັນເດ້ເຮົາ ເນາະ. ຖືວ່າງາມພີ່ນ້ອງເນາະ ເລືອກສີນ້ຳເງິນເລີຍ. ທັງລຸງໜວດບໍ່ຈັດແຈງໃຫ້ນີ້? ແມ່ນ. ໂອ້ ອຶບ ອຶບ. ເພາະວ່າຖ້າວ່າຊິເອົາສີອື່ນບັດ ໂຕທີ່ເຫຼືອເດ້ບັດ. ມັນອາໄສໃຫ້ມັນກົມກືນກັບໂຕນັ້ນເນາະ. ແມ່ນ. ຊື້ມາຕື່ມກັນ ປະໄວ້ມັນກໍບໍ່ໄດ້ໃຊ້ຫຍັງ ມັນກໍຊິ ແມ່ນ ແມ່ນ ແມ່ນ. ສີນີ້ກໍງາມນຳ ກະຊິໄດ້ປະຢັດລົງໄປອີກກັນ. ຖ້າວ່າທັງເບິດມັນກໍ ໂອ້ ຫຼາຍເຕີບເດ້ ຄັນເອົາເຕັມລະບົບນີ້ເນາະ. ໂອ້ຍ 6 ລ້ານກວ່າພຸ້ນ. ແຕ່ສະເພາະສ່ຳນີ້ຊື່ກໍຍັງອັນນັ້ນແຫຼະ ຍັງເບິດໄປຕັ້ງວ່າ 5,950,000. 50,000 ພັນເຕີມ ນ້ຳມັນລົດພໍລະພັນອີກ 50 6 ລ້ານພໍດີ. 6 ລ້ານພໍດີ. 6 ລ້ານພໍດີ. ເອົາອີ່ເຖົ້າລາວບໍ່ອອກມື້ເຊົ້ານີ້? ໂອ້ ບໍ່ໄດ້ຕາຍກາງທາງບໍ່ເຮີ້ຍ? ຄັກແນ່ເດ້ພີ່ນ້ອງ ລົດໄຖລາວກໍໄດ້. ປາດໂທ້ ກໍຖືວ່າໃຊ້ງານຖືວ່າຄຸ້ມຢູ່ເນາະ. ເບິດນາເປັນທົ່ງລາວກໍໄດ້ ເນາະ. ຄັກແນ່ດີ ແນວໃດຈະວ່າເບິດນາເປັນທົ່ງເລີຍ. ເອົາ ລາວລົດໄຖແດກນາເດ້. ໂອ້ ນາແດກລົດໄຖ ນາ ເອົານາແດກລົດໄຖເອົາ. ແມ່ນບໍ່ຕູ້? ໂອ້ ຄັກແນ່ອີ່ຫຼີຊັ້ນເນາະ. ແດກລົດໄຖມືສອງເລີຍນະ. ມັນຢາກໄດ້ໂພດ ມັນວ່າຕາມັນລີແລ້ວ ລີແລ້ວ. ເນາະ ບໍ່ຕິແຫຼະພີ່ນ້ອງ ກໍຖືວ່າສຸດໆແຫຼະ. ຊື້ລົດໄຖນີ້ຄຸ້ມເດ້ ເຮັດໄຮ່ເຮັດນາ ແກ່ຫັ້ນແກ່ນີ້ ໂອ້ຍ ໄດ້ເບິດ ລົດໄຖແຕັກໆເຮົານີ້. ຊິໄດ້ນອນຄັກໆແລ້ວຕູ້ເອີຍ ບາດນີ້. ຝົນກໍຊິບໍ່ຮົ່ວໃສ່ຫົວແລ້ວບາດນີ້. ສາຍຕາບໍ່ໄດ້ໄປຕູ້ແລ້ວຫວາ? ບໍ່ວ່າແຕ່ຫົວຕິ. ນອນຢູ່ວ່າຢາດລົງສາຍຕາແລ້ວຫວາ? ຝົນຢາດລົງສາຍຕາ. ຊິບໍ່ໄດ້ຢາດສາຍຕາແລ້ວບາດນີ້. ເອົາໃຫ້ມັດໄປລຳລຽງໄວ້ພຸ້ນກ່ອນ ແລ້ວຈັ່ງຄ່ອຍດຶງຂຶ້ນໄປໃສ່ເທິງຫຼັງຄາ. ປະກົບຢູ່ເທິງພຸ້ນນີ້ສອງເດ້ນີ້ເນາະ. ໂດຍ ສອງບໍ່? ໂດຍ. ພໍດີຈັບຫົວທ້າຍເດ້ ຂ້າງລ່າງນີ້ຊິມັດໃຫ້ ແລ້ວກໍຍື່ນ. ອ່ະ ດຽວທາງບໍ່ຕູນເອົານ້ຳມາຝາກມາຕ້ອນທາງອ້າຍຊ່າງລາວກ່ອນພີ່ນ້ອງເນາະ. ຊື້ນີ້ແຫຼະ ນ້ຳນາງເອກເຮົາຄືເກົ່າຫັ້ນແຫຼະ ຫາກແຕ່ວ່າຊິໂຈນມາຜູ້ໜຶ່ງມື້ນີ້ ມັນບໍ່ຄົບເດ້ ໂຈນມາຜູ້ໜຶ່ງມື້ນີ້. ຊິໄດ້ພະເອກກັບນາງເອກຊິໄດ້ຕີກັນຢູ່ດອກ ກັບໂຈນ. ຫົວຍັງໄງອາງອນ? ສະບາຍດີ ສະບາຍດີອ້າຍ. ໂດຍ ສະບາຍດີ. ກຳລັງຕຽມຊິເອົາຂຶ້ນເນາະ. ອັນໂຕນີ້ແມ່ນຫຍັງໂຕນີ້ນະ? ຕອກໜຶ່ງຖຽກເດ້. ອໍ ກໍມີຕົວວັດລະດັບຈັ່ງໃດມັນຊິໄດ້. ມັນເຈີດຊ້າຍເຈີດຂວາເດ້ເນາະ. ແມ່ນ ມັນມີເສັ້ນຕົວນີ້. ຕ້ອງມີຜຽກນຳເດ້ພີ່ນ້ອງ. ເກີ ອ້າຍຄາໃຈຢູ່ໜ້ອຍໜຶ່ງ. ພາອ້າຍຂຶ້ນມາເບິ່ງອັນນີ້ແດ່ ຄາໃຈດີເດ້. ເບິ່ງ ຂໍອະນຸຍາດພີ່ນ້ອງເອີຍ. ໄປ ຂຶ້ນກ່ອນໄປ. ຂຶ້ນໃສ່ເດີ. ຮະ? ໃສ່ຂຶ້ນເລີຍບໍ່? ເບິ່ງຊັ້ນເດີ. ອຶບ ນີ້ນະພີ່ນ້ອງເອີຍ ວ່າຊິຖາມຢູ່ນີ້. ອຶບ ເອົາ ຂໍອະນຸຍາດພີ່ນ້ອງ ຖືວ່າໄດ້ກົບໄປຍັງຮຽບຮ້ອຍເນາະ. ຮະ? ຕົວໃດບໍ່? ໂດຍ. ມາພີ້ ອ້າຍຢາກຖາມດົນແລ້ວນະ. ມື້ວານນີ້ແຫຼະ ອ້າຍ ທີ່ອ້າຍຢາກຖາມນະ. ເຫັນແລ້ວກໍເລີຍວ່າຊິບໍ່ຄາດຄະນິງເລົາໄປຍຳທາງອື່ນນະ. ກໍເລີຍວ່າ ອັນນີ້ມັນແມ່ນໃຜອັນນີ້ນະ? ອ້າຍຕັດມັນບໍ່ແມ່ນໃຜ. ຮະ? ອ້າຍຕັດກ່ອນ ໃຫ້ອ້າຍທວງກ່ອນ. ໃຫ້ອ້າຍທວງ. ແມ່ນ. ມາຢືນຢູ່ນີ້ຊະ ເບິ່ງຊິແລເບິ່ງນີ້. ແມ່ນບໍ່? ເອົາປົດລົງມາເບິ່ງດູຫາ ປົດເບິ່ງແດ່ ເບິ່ງແດ່ ປົດລົງມາ ຊິແລເບິ່ງນີ້. ຄຳວ່າກອບ ມັນຕ້ອງປົດລົງມາຮູບນະ. ປົດມາເບິ່ງ ປົດມາເບິ່ງ. ເຫັນນຳມື້ວານນີ້ ກໍເລີຍວ່າຢາກຖາມຢູ່ຊັ້ນດອກວ່າ ອັນແລໃສ່ເບິ່ງດູ ຄຽງຂ້າງເບິ່ງດູ. ຕົວໃດ? ເອົາ ເບິ່ງ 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 ເບິ່ງກ່ອນ. ເຮັດສະຫງົບຢູ່ຄືອັນຮູບດູ. ໃຜເຮີ້ຍ ເວົ້າຈັບເຈືອ ຄືຈັ່ງວ່າແຕ່ງງາມແທ້. ຕົວໃຫຍ່ ຕົວນີ້. ເບິດນັ້ນແຫຼະ ອັນຜູ້ທັງນ້ອຍທັງໃຫຍ່ຫັ້ນແຫຼະ. ຜູ້ນີ້ເອື້ອຍ ຜູ້ນີ້ ເພິ່ນລ້ຽງຜູ້ເອົາຜົວຢູ່ບ້ານນະບໍ່? ບໍ່ ເໜືອຫັ້ນເດ້. ອັນນ້ອຍໆ ອັນຂ້າງທາງນີ້ນີ້ ບໍ່ແມ່ນໃຜຊັ້ນ ນ້ອງພັນບໍ່? ໂດຍ. ໂອ້ ນ້ອງພອນຄຳ. ໃຊ້ໂຕໄດ້ຊະ? ບໍ່ມີ. ເອົ້າ ອ້າຍກໍນຶກວ່າໂຕໄດ້ໂຕນັ້ນ. ເອົາແລ້ວ ເນາະ ບໍ່ ມັນຄ້າຍໆກັນຫັ້ນນະ. ອ້າຍຄຳງອງກໍຍັງເບິ່ງແລ້ວເບິ່ງອີກຢູ່ຫັ້ນນະ. ແມ່ນບໍ່ອ້າຍ? ເນາະ ແນມເບິ່ງຄົນຕີ. ໂອ້ ແນມເບິ່ງຄົນຕີ ຫາຄົນຕີບໍ່? ອັນນີ້ນີ້ສະໄໝພໍ່ຕູ້ໂຕນີ້ເນາະ. ເປັນທະຫານນີ້ ໂອ້ ເນາະ. ສູງຍາວຂາວດີຄັກພີ່ນ້ອງ. ສະໄໝຕະກີ້ເດ້ນີ້ນະ ລຸ້ນພໍ່ຕູ້ພຸ້ນເດ້ນີ້. ຊິວ່າລະຄາວອັນຕີເສິກຕີເສືອພຸ້ນນະ. ໂດຍ. ຊິວ່າລາວກໍໄດ້ເນາະ. ແລ້ວ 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 ແລ້ວລະບໍ່ຕູ້ອັນນີ້ນະ? ແລ້ວ ແລ້ວ. ສະໄໝຄາວປະຕິການສົງຄາມຕະກີ້ພຸ້ນເດ້ນີ້ເນາະ. ສະໄໝປະຕິການ. ໂອ້ ເທ່ດີຕູ້ເອີຍ. ເອົາດີໄດ໋ ຢູ່ໃນເຄື່ອງແບບເນາະ. ແມ່ນ ລາວພັດໜ້າທັ່ງດັງຄົມ ຈະມູກໂລ່ງຄືສັງນີ້. ໂອ້ຍ ສູງໄດ້ແບບ ບັດນີ້ໃສ່ຊຸດທະຫານບັດນີ້ ປາດໂທ້ ຄັກໆໆ ພີ່ນ້ອງ. ສະໄໝຕະກີ້ນີ້ເວົ້າເຖິງເນາະ ລາວເຄີຍເປັນທະຫານມາກ່ອນ ປະຕູນີ້. ເອົາເໝືອນຄົນອີຫຍັງ ຮະ? ປະຕູ ເອົາເໝືອນຄົນປະເທດໃດກໍອ້າຍວ່າ ຄືປະເທດນອກນີ້ບໍ່? ຈະມູກໂລ່ງເນາະ. ຄັກແນ່ເດ້ພີ່ນ້ອງ. ເອົາ ກໍຖືວ່າບໍ່ແມ່ນຊະເນາະ ທາງປະຕູນເລົ່າຜິດເອງ. ໂຕບໍ່ມີບໍ່ຂອງໂຕນະ? ບໍ່ມີ. ໂອ້ ເນາະ ພີ່ນ້ອງເອີຍ ເວົ້າເຖິງນະ ບ່າວຕູນຄິດເຫັນໄດ໋ພີ່ນ້ອງ. ອັນນີ້ເວົ້າເຖິງ ຖ້າສົມມຸດວ່າມີງົບເນາະ ຖ້າອັນນີ້ເວົ້າ ຖ້າວ່າມີງົບເພີ່ມຕື່ມເຂົ້າມານີ້ ຖ້າວ່າຢາກໃຫ້ດີເດີພີ່ນ້ອງເດີ ເຮືອນແມ່ຕູ້ນີ້ ຖ້າວ່າໄດ້ງົບມາ ອັນນີ້ເວົ້າເຖິງ ມີໄມ້ຜາແອ້ມ ຜາໄມ້ສະຫຼົງສະດາ ຫຼືວ່າຜາກະຈາດກໍແລ້ວແຕ່ ຂັ້ນຢູ່ຫ້ອງນີ້ ມານີ້ ແລ້ວກະຂັ້ນມານີ້ ປະຕູເຂົ້ານີ້ໂຖນັ້ນ ປະຕູເຂົ້ານີ້ຫ້ອງໜຶ່ງ ບໍລິເວນໝ່ອງເຮົາຢືນນີ້ຊິເປັນໝ່ອງນັ່ງຫຼິ້ນນະ. ຫ້ອງກຶເລີຍ. ນັ້ນແຫຼະ ຈັ່ງວ່າເວົ້າເຖິງຫັ້ນນະ ຖ້າສົມມຸດວ່າມີງົບມາ ແບບວ່າຂັ້ນໄວ້ຊີ້ນະລະ ນີ້ຂັ້ນຈັ່ງຊີ້ນະ ຂັ້ນເປັນຫ້ອງ ແຕ່ວ່າເຮົາຂັ້ນອອກມານີ້ ມານີ້ ມາໃສ່ເສົາຕົວນີ້ຫັ້ນນະ. ແລ້ວກໍຕົວນີ້ນັ້ນ ຂັ້ນມານີ້ ມາຫານີ້ ຊິເປັນເຂົ້າອີກຫ້ອງໜຶ່ງ ເປີດປະຕູແອດເຂົ້າໄປ ມັນເຂົ້າຫ້ອງເຈົ້າເນາະ. ບໍລິເວນນີ້ຊິແມ່ນໝ່ອງນັ່ງຫຼິ້ນນັ່ງຫົວນະ. ໂອ້ຍ ຄັກແລ້ວ ພຸດອອກພຸ້ນກໍແມ່ນ ຢາກເຮັດອັນອອກເຮືອນຄົວກໍໄດ້ຫັ້ນນະເນາະ. ພຸດອອກພຸ້ນ ເອົາ ກໍຖືວ່າອັນນີ້ແນມເບິ່ງຊື່ໆ ພີ່ນ້ອງ ຫຼືວ່າເບິ່ງ ເວົ້າເຖິງຖ້າວ່າມີງົບເນາະ ຂັ້ນ ຄືບ່າວຕູນເວົ້ານີ້ ນີ້ຊິງາມໄດ໋ ບໍລິເວນນີ້ກໍເປັນທາງຂຶ້ນພໍດີຫັ້ນນະ. ມັນ ປະຕູເມື່ອຄືນນີ້ແມ່ນລະນອນຢູ່ນີ້ເລີຍເມື່ອຄືນນີ້ ປະຕູນະ ນອນຢູ່ນີ້ ແມ່ນລະເມື່ອຄືນນອນເຮືອນນຳກັນ. ໂອ້ ເຈົ້າວ່າຊິ ບາງທີກໍມາເລ່ນ ເອົານອນຕາກໝອກນີ້ ປາດໂທ້ ມັນກໍ ບັດອັນນັ້ນໜາວແຮງ ແຕ່ວ່າລົງນອນຢູ່ອູ່ ລົງໄປຕາລ່າງເຢັນແລ້ວ ແລ້ວບໍ່ຂຶ້ນໄປນອນ ບໍ່ ຂຶ້ນບໍ່ໄດ້ບໍ່ ຫຼືວ່າແນວໃດ? ຂຶ້ນໄດ້ ແຕ່ວ່າມັນບໍ່ຂຶ້ນໄປນອນ. ອໍ ເພາະວ່າມັນກໍຫຼາຍຄົນເນາະ ແມ່ຕູ້ນຳແດ່ ລູກຫຼານແດ່ ຊິເຝົ້າເຄື່ອງລາວຫັ້ນແຫຼະ ວ່າຊັ້ນຊະເນາະ ຜູ້ເຖົ້າເອີຍ ຄືວ່າຫັ້ນແຫຼະ ບໍ່ຕິຫຼອກ ໜາວກັບຜ້າຫົ່ມຫັ້ນແຫຼະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວ. ອ້າຍຖາມນະ ຕອບຄຳຖາມອ້າຍແມ້. ຕອບໄປແລ້ວ ຮະ? ເອົ້າ ອ້າຍຖາມຕົວໃດ? ອ້າຍ ໂອ້ ຕາຍ ໝູ່ອາບນ້ຳນະ ນີ້ເບິ່ງນີ້ນະ ໄປເລີຍ ເວົ້າເລື່ອງຖາມອາບນ້ຳນະຜູ້ ເອົ້າ ຕາຍຄັກບາດນີ້ ໂອ້ຍ ຄົນບໍ່ໄດ້ອາບນ້ຳກໍແມ່ນຢູ່ນີ້ຊະອັນນີ້ ໂອ້ຍ ນ້ຳກໍບໍ່ອາບ ບໍ່ວ່າເດີກຶ ເນາະ. ເອົາ ພີ່ນ້ອງ ດຽວທາງປະຕູນເອົາອັນນີ້ໃຫ້ທາງອ້າຍຊ່າງລາວກ່ອນ. ອ້າຍ ເອົາເລືອກເອົາ ຈະຕົວໃດ ເຮົາພັດມາພັດຊິແຫວກແນວກັນເດ້ບັດນີ້ເດີ. ເອົາສະປອນເຊີ ສີຫຍັງ? ສີຫຍັງ ສີຫຍັງ? ເອົາໃຫ້ຖາມກ່ອນ. ເອົາສີສົ້ມ. ໂອເຄ ເອົາສີສົ້ມ. ໂດຍ ອ້າຍ ໂດຍ. ເອົ້າ ເອົາລົງໃຫ້ທາງ ຮະ? ນຳນາງເອກ ບໍ່ຈັກແລ້ວ ຂ້ອຍກໍເລີຍວ່າ ເມຍຖາມບໍ່? ເອີ ເມຍຖາມ ນ້ຳຫຍັງ? ນ້ຳນາງເອກຕິ? ນ້ຳສົ້ມ ເພິ່ນມັກກິນເດ້ ເພື່ອບຳລຸງຜິວພັນເດ້. ແມ່ນ ນັ້ນແຫຼະ ກໍມັນນີ້ນະ ເອີ້ນນ້ຳນາງເອກຊະ ຜູ້ຍິງເຂົາມັກກິນ ເອົາງ່າຍໆ ກໍຊິວ່ານີ້ນະ ເນາະ. ແຕ່ວ່າ ຈະຄຸຍກັນແລ້ວວ່າ ມັນຄືວ່າກິ່ນ ມັນຄືວ່າຫອມໆ ມັນນະ ຫອມບໍ່? ຫອມຄືແບບນ້ຳສົ້ມ. ເອີ ແຊບເດ້ນະ ແນວເຮົາກິນເຮົາຍັງມັກເດ້ ກໍຊິວ່ານີ້. ເອົາ ມາ ບາດນີ້ ອ້າຍອາດເອີຍ ອັນນ້ຳ ນ້ຳຜູ້ບ່າວ ນ້ຳຜູ້ບ່າວຕົວນີ້ເດີ ນ້ຳຜູ້ບ່າວຕົວນີ້. ໂດຍ ເຮົາຊື້ມາບໍ່ຄົບຊ້ຳບາດນີ້ ຕັ້ງປະຕູ ເອົາໄວ້ຮອບໜ້າເດີຕູ້ເດີ. ໂອ້ຍ ຊື້ມາບໍ່ຄົບຊ້ຳບາດນີ້. ເອົາເນາະ ມາບາດນີ້ເນາະ ລົມຊ້ຳຈະ ເກີຍ ເອົາລະ ປີ້ງໄກ່. ໂດຍ ຂອບໃຈຫຼາຍໆ. ປີ້ງໄກ່ສູ່ທາງແມ່ຕູ້ກິນເດີ. ກິນເຂົ້າແລ້ວບໍ່ຕູ້? ກິນແລ້ວ ກິນແລ້ວເນາະ. ໂອເຄ ໃຫ້ນາຍຊ່າງກິນຕອນຄ່ຳອີກ. ເອົາ ກະນີ້ແຫຼະ ຊື້ມາຝາກມາຕ້ອນພີ່ນ້ອງເອີຍ. ລໍສັກຄູ່ ລໍສັກຄູ່. ມີການລໍສັກຄູ່ອີກໄດ໋ນີ້. ລໍສັກຄູ່. ກຳລັງຄຶງຜຽກຢູ່ເນາະ. ເຈົ້າເອີຍ ເອົາທາງໃດກ່ອນ? ໄປໄລ່ມຸງຕັ້ງແຕ່ພຸ້ນບໍ່ມາ? ບໍ່ນະບໍ່ ເຮົາເອົາຂຶ້ນທາງພີ້ ເຮົາຍ່າງໄປເລີຍ. ເອີ ແມ່ນໆ. ເອົາແນວນັ້ນບໍ່? ປະຕູນຂຶ້ນໄປເອົາຊັອດຢູ່ເທິງໆພຸ້ນ ປະຕູນ. ຮະ? ອ່ານ ລາວໄລ່ຂຶ້ນໄປເອົາຊັອດເທິງ ຂຶ້ນເທິງບໍ່ອ້າຍ? ເອົາຄັກໆໂລດເນາະ. ໃຫ້ FC ໄດ້ເຫັນນຳກັນເນາະ. ໄປຊັ້ນ ມາຕາມຄຳຂໍທາງອ້າຍອາດກ່ອນຈັກບາດ. ທາງໃດບາດນີ້ ມຸມມັນນັ້ນເຮົາ? ແມ່ນໄດ້ ແມ່ນຢາກໃຫ້ປະຕູພຸ້ນຂຶ້ນຫຼັງຄາ. ຄັກໆໆ ເອົາ ຊັ້ນມາ ເພື່ອເປັນການບໍ່ເສຍເວລາ ພີ່ນ້ອງເອີຍ ປະຕູໂຈະກ່ອນໜ້ອຍໜຶ່ງ. ມາ ຕັດພາບອີກບາດນີ້ ພີ່ນ້ອງ ຂຶ້ນມາຮອດເປັນທີ່ຮຽບຮ້ອຍເນາະ ຫາກແຕ່ວ່າລົມຫັ້ນນາ. ໂອ້ຍ ພີ່ນ້ອງເອີຍ ຢູ່ມຸມສູງເລີຍ ທາງບໍ່ຕູນກໍໄດ້ເນາະ. ຫຼັງຄາເຮືອນນ້ອງພັນ ເອົາເນາະ ເພື່ອ FC ເດ້ນີ້ເນາະ ເພື່ອພໍ່ແມ່ພີ່ນ້ອງ ຢາກເຫັນ ບໍ່ຕູນຢາກໃຫ້ເຫັນພາບມຸມສູງເນາະ. ບໍ່ມີໂດຣນບິນເດ້ ຂຶ້ນມາດ້ວຍຕົວເອງ ແລ້ວກໍເກັບພາບມຸມສູງສວຍໆງາມໆໃຫ້ທາງພໍ່ແມ່ພີ່ນ້ອງເນາະ FC ໄດ້ຮັບເບິ່ງຮັບຊົມນຳກັນເປັນອີກຄັ້ງໜຶ່ງ ພີ່ນ້ອງ. ລຳລຽງຂຶ້ນມາແລ້ວໜຶ່ງແຜ່ນ ແຕ່ບໍ່ຮູ້ວ່າຊິມຸງແຕ່ພີ້ໄປບໍ່ ຫຼືວ່າແນວໃດເນາະ. ມຸມນີ້ນະພີ່ນ້ອງ ຖືເປັນພຸ້ນ ແຕ່ວ່າມັນກໍຄ່ອນຂ້າງຊິຍາກແດ່ໜ້ອຍໜຶ່ງ ເພາະວ່າມັນລົມ ຖ້າວ່າມັນບໍ່ລົມນະກະຊິງ່າຍຢູ່ເນາະ ແຕ່ກະຄ່ອຍໆມຸງໄປນັ້ນແຫຼະ. ມຸມສູງເນາະ ມາແລ້ວ. ຈັບເຈຍໄດ້ເດີ. ລະປ່ຽນຂາວໃໝ່ນຳແດ່ເນາະ ພວກອັນນີ້ມັນຫຼອກ. ໂອ້ຍ ປາດໂທ້ ສຽວນຳເດ້ເນາະ. ຄັນບໍ່ລົມໄຄຢູ່ໜ້ອຍເນາະ. ຄັກແນ່ນີ້ເນາະ ຄັກແນ່ເລີຍ ຊ່າງຢູ່ນີ້ ຂາຈົນສັ່ນ. ອຶບ ເອົາກະຢ່າມັນ ເອົາຖິ້ມລົງລຸ່ມແຫຼະ ດຽວເຮົາຊິເກັບລົງໄປໃຫ້ລາວດອກ. ເອີ ຖິ້ມລົງໂລດ ໂຍນໄປໂລດຜູ້ ໄວ້ມັດໝູມັນອີກ. ຈັບດຶງໄຫຼ ໄມ້ກໍໄມ້ເກົ່າຊ້ຳ ຢຽບທັງສຽວ ເນາະ. ເປັນຕາຢ້ານຢູ່ເດ້ອ້າຍເອີຍ. ເບິ່ງເປັນຫຍັບເປັນແຈເບິ່ງເນາະ ຮະ ຫຍັບເປັນແຈເບິ່ງ ນີ້ນະ ໄປ ເຈົ້າເພິ່ນໄປຖິ້ມຜີບໍ່ຈັກ ຢູ່ເທີມນ້ອຍນະ ຄົນເສຍພີ່ນ້ອງ. ແມ່ນລະ ແລະພໍດີທາງທີມງານອ້າຍຜູ້ເພິ່ນປາດໄມ້ນະ ກໍເພິ່ນກໍໄດ້ຢຸດກ່ອນເນາະ. ຮະ ເພິ່ນໄດ້ຢຸດກ່ອນ ດຽວໃຫ້ສົ່ງຂອນລົງເຮືອນເນາະ. ມັນໄດ້ເປີເຊັນນີ້ໄດ໋ ວິດແລ້ວ ລາວກໍຊິໄປເລື່ອຍຕໍ່ອີກ ເພາະວ່າຢຸດກ່ອນ ຄືຫຼາຍ ແຕ່ກໍໄດ້ມາເຄິ່ງໜຶ່ງແລ້ວເນາະ. ເບິ່ງ ເບິ່ງແລ້ວເຮືອນມັນເສົາມັນໄປແຮງ ມັນ ຕັດເອົານີ້ລົບເອົາ ເພາະວ່າເສົາມັນກໍມັນລົ້ມ ກໍມັນບິດ ມັນໄປຄົນລະທາງ. ເອີ ເພາະ ແກ້ໄດ້ສ່ຳນີ້ແຫຼະ ຊິເວົ້າງ່າຍໆ ກໍເຮືອນມັນເຊແລ້ວເນາະ ເສົາມັນອຽງແຫຼະ. ຈະໄດ້ຂ້າວທີ່ໄດ້ຕັດຖິ້ມແປງໃໝ່. ເອີ ນີ້ ມັນສັງກະສີບາງແລ້ວມັນຍືດໄດ້ເດ້. ເອີ ເອີ ເຂົາມັນບໍ່ເຖິງເຂົາກໍດຶງອອກ. ແມ່ນ ແຕ່ມັນນີ້ບໍ່ໄດ້ ຕ້ອງໃຫ້ມັນໄດ້ສາກ ໄປສາກນີ້ບໍ່ໄດ້ອີກ ມັນໄປແຮງ ເຮືອນມັນເຊ ເຮືອນມັນອັນນັ້ນແຫຼະ. ໄປລາຍໄປເລີຍລຸງຍົນ. ຮະ ຢູ່ເທິງເຮືອນພີ້ແລ້ວ. ເບິ່ງດູ ເອີ ໄດ້ລະຊັ້ນ ເປັນທາງໄດ້ຫຼາຍ. ຮະ ເປັນເຮືອນ ເປັນທາງໄດ້ຫຼາຍ ພໍດີບໍ່ຢູ່ນອກ. ເອົາພໍດີເລີຍຊະ ລຽງຈົນ ໃຫ້ລຸງຍົນເບິ່ງໃຫ້ ເຂົາບໍ່ໝັ້ນໃຈເດ້ ຂ້ອຍເບິ່ງໃຫ້ ຂ້ອຍຍອມ ດຶງຂຶ້ນນິດໜຶ່ງ. ມັນໄຫຼລົງມື້ກີ້ນີ້. ອີກ ເອົາ ລົງ ລົງ ປ່ອຍມາ. ພໍ ໄດ້ບໍ່? ເບິ່ງຂອບມັນດູ ບໍ່ຢາກໃຫ້ມັນຫຼົ່ນອອກໄປຫຼາຍນະ ແບບໃຫ້ມັນຕາມເສັ້ນເຫຼືອ ພໍດີແລ້ວເດ້ ໄດ້ບໍ່? ເຂົ້າມາໃນບໍ່? ເຂົ້າໄປໃນ ຜູ້ເບິ່ງຢູ່ທາງດ້ານກະເບິ່ງ ຄືເກົ່າຫັ້ນແຫຼະ ມັນກໍໂກກກັບຮ່ອງອັນນີ້ ດີແລ້ວບໍ່? ເອີ ດີແລ້ວ ເລັກໆມາບໍ່ເປັນຫຍັງດອກ ເພາະວ່າເຮົາຕັດເອົາແປງກໍໄດ້ ເອົາເລີຍ ເອົາໄປເລີຍ ກໍຄ່ອຍຕອກໄປເບິ່ງ ມັນໄຫຼ ການຕອກນີ້ກໍສຳຄັນເດ້ພີ່ນ້ອງ. ຖ້າວ່າຕອກບໍ່ຖືກຈຸດເພິ່ນນີ້ກໍຮົ່ວ. ເອີ ຕ້ອງສະຫຼຽງແດ່ໜ້ອຍໜຶ່ງນະນີ້ ເບິ່ງ ເບິ່ງ ຊູມໃຫ້ເບິ່ງ. ໄປ ໄດ້ບໍ່? ຢ່າພາລົມ ຢ່າພາມາກໍໄດ້ ໃຫ້ຢຸດໄດ້ຫຼາຍໆ ຮອບກ່ອນວ່າຕິ ມາ ລົມມັນຜຶ່ງຊິບໍ່ນີ້ ເອີ ແມ່ນ. ຢ່າພາເຮັດຄົນດຽວໄດ້ ຜູ້ຊ່ວຍມັນດີດໄປເປັນມືໄດ້ ຕອກບໍ່? ໄດ້ບໍ່ບາດນີ້? ໄດ້ແລ້ວບໍ່? ໄດ້ແລ້ວ ປາດເອົາເດີ ເອົາ ລຳລຽງຂຶ້ນມາລະບາດນີ້ພີ່ນ້ອງ. ນັ້ນແຫຼະ ເຮົາເວົ້າວ່າເອົາໄມ້ແກ່ນມາ. ລົງເອົາ ຕອກສະຫຼັກດອກນີ້ຕອກ ບໍ່ໄດ້ ບໍ່ລົງໄປ ເອົາໄມ້ແກ່ນກ່ອນບໍ່ໄດ້ ແປ້ນເຕັງນັ່ງນີ້ບໍ່? ເຈົ້າລະ ອ້າວ ກໍຖືວ່າໄດ້ ເອົາເລີຍ ມັນຄືໂຍກແທ້. ຕະປູເຂົາຕອກໄວ້ຫຼາຍ ເອີ ໂຕ ຕົກໃຈ ໂອ້ຍ ສຽງອັນນີ້ກໍນຶກວ່າອັນ ຕົກໃຈເຂົາຍັງຂຶ້ນຢູ່ ເນາະ ຢຸດ ຢຸດ ຢຸດຢູ່ແນວໆ ພີ່ນ້ອງ ຕະປູດຳດອກ ສອງດອກ ເອີ ຍັງຫຼາຍບ່ອນຢູ່ ເອີ ເອີ ໂອ້ຍ ນຶກວ່າຕົງປະຕູນຢູ່ນີ້ ອັນລົມພັດມັນຕິງຢູ່ດອກ. ນີ້ພີ່ນ້ອງ ປະຕູນຂຶ້ນມາພີ້ແຫຼະ ຢືນຢູ່ເທິງຫຼັງຄາໂຕນີ້ ໂອ້ຍ ໃຈຂອມໃຈຫາຍເບິດ ເອີ ຕົກໃຈແຫຼະເຮົາເນາະ ໂຍກເຍກ ໂຍກເຍກຢູ່ ມັນຕີແຮງ ນີ້ ໂອເຄພີ່ນ້ອງເນາະ ເອົາ ກໍຖືວ່າໄດ້ລຳລຽງຂຶ້ນມາແລ້ວໜຶ່ງແຜ່ນ ແຜ່ນສອງ ແຜ່ນສາມ ຕາມມາ ມໍເນ່ມື້ນີ້ ອາດຈະແລ້ວເນາະ ໃຫ້ກະເບິ່ງນຳກັນອີກເທື່ອໜຶ່ງ ສຳລັບເຮືອນແມ່ຕູ້ຂອງນ້ອງກຶເນາະ. ເອົາ ກະຊິປະມານນີ້ພີ່ນ້ອງ ທາງບ່າວຕູນຊິໄດ້ອັບເດດໃຫ້ເບິ່ງນຳກັນອີກຮອບໜຶ່ງເນາະ. ສຳລັບຄລິບນີ້ເພື່ອເປັນການບໍ່ເສຍເວລາ ບ່າວຕູນຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ ບ່າວຕູນລາເດີພີ່ນ້ອງເດີ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ ໄປແລ້ວພີ່ນ້ອງເອີຍ ສະບາຍດີເດີ ເດີ ສະບາຍດີເດີ ລະວັງເດີ ໂດຍ ໂດຍ ອັນຕະລາຍຢູ່ເດ້ພີ່ນ້ອງ ຂໍແຕ່ວ່າ ໂຍກເຢກ ໂຍກເຢກຢູ່ ໂດຍ ໂດຍ ໄປພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີ.